ເທີຢູ່ບ້ານຫຼັງໂຕອັນໂອອາ ສັນນອນນາບ້ານເຮືອນເໝືອນລັງໜູ ເທີຮ່ຳຮຽນພາກພຽນໄດ້ເປັນຄູ ທັງຫົດຫູ່ເສົ້າໝອງຊະຈິງເຮົາ ເທີໄປຮຽນສັນໄປນາມັນໜ້າເສົ້າ ທາງຕົວເຮົາຫາທາງສະຕິ ອະນາຄົດຂອງນ້ອງຕ້ອງຜູ້ດີ ສະຫວັດດີຈ້າ ວັນນີ້ ມັນກັບບໍ່ໄດ້ ຮະ ກັບບໍ່ໄດ້ນະ ກັບບໍ່ໄດ້ ຕ້ອງຢຸດຊະກ່ອນ ວັນນີ້ອະໄລຈ້າ ວັນນີ້ກະສະບາຍດີເດີຈ້າພີ່ນ້ອງຈ້າ ພົບກັບອຳມາລາລາຊິນີທ້ອງທຸ່ງຈ້າ ເຂົາເປັນມືກ້ອງໃຫ້ນາງເຖົ້ານະຄະ ມື້ນີ້ນາງກະເຂົ້າມາສ່ອງເບິ່ງນາງຕັ້ງແຕ່ເຊົ້າໆ ໂອ້ຍ ອີນີ້ຍັງບໍ່ລົງຄລິບ ນາງເຮັດຫຍັງນໍວະ ຝົນຕົກລິນແຍະໆ ນາງບໍ່ໄດ້ໄປໃສບໍ່ວະ ນາງກໍເລີຍມາແວະມາຫຼິ້ນນຳນາງ ວັນນີ້ໄມ່ໄດ້ໄປໄຫນ ລົງມາປິກນິກຢູ່ຖຽງນານ້ອຍນີ້ ນາງເຖົ້າມາກໍເລີຍມາປິກນິກກັນ ມາເປັນມືກ້ອງໃຫ້ນາງຈັກຄລິບເດີຈ້າ ຜູ້ໃດອັນ ເຮັງໆ ປັງໆ FC ນາງທີ່ບໍ່ມັກນາງກໍອົດເບິ່ງເອົານະຈ້າ ຕ້ອງເບິ່ງນະຄະ ບໍ່ແມ່ນວ່າບໍ່ເບິ່ງນະຄະ ເອີ ໂລດໄດ້ບໍ່ເບິ່ງນະ ຕີຄຸ້ມຕານະຈ້າ ຕ້ອງເບິ່ງຈ້າ ບໍ່ມັກກໍຕ້ອງເບິ່ງ ຍັດຢຽດຈ້າ ຕີຄຸ້ມຕາເລີຍບໍ່ ໂຫດໄປຫຼືເປົ່າ ມາ ມາ ຂຶ້ນມາເທີຂຶ້ນ ຝົນຕົກເບິດມື້ພີ່ນ້ອງ ເຍາະໆ ແຍະໆ ເຍາະໆ ແຍະໆ ຢູ່ເບິດມື້ເນາະ ມື້ມັນກໍຕົກມາ ມື້ມັນຕົກມາ ຫຼາຍມື້ຢູ່ພີ່ນ້ອງ ເອົາ ງົວເຈົ້າບໍ່ກິນເຂົ້າບໍ່ ບໍ່ແລ້ວ ອ້າ ປ່ອຍແຖວທົ່ງພີ່ນ້ອງເອີຍ ງົວເພິ່ນນະ ມັນອີ່ມແລ້ວມັນຈະຂຶ້ນເມືອແລ້ວນະ ເອີ ສະມາຮູ້ແທ້ລະ ບາດລູກສາວນາງເຫັນບໍ່ໄດ້ພີ່ນ້ອງ ນາງໄປລ້ຽງບໍ່ໄດ້ ຂຽວໆ ແບບນາງກໍຫຍວມເລີຍລະຄ່ະ ຄັນບໍ່ເຫັນຄົນແລ້ວມັນຈະຂຶ້ນແຕ່ເທິງເຮືອນ ມີຄົນຢູ່ຈະຂຶ້ນແຕ່ເທິງ ບໍ່ກິນ ມັນບໍ່ເຄີຍກັດ ແລ້ວມັນບໍ່ໄດ້ກັດ ຝົນຕົກລິນເບິດມື້ພີ່ນ້ອງ ມັນ ຝົນຕົກລິນລົງເລື້ອຍຫຼາຍວັນ ບໍ່ເວັ້ນວ່າງ ຕະກີ້ອັນທ່ອງ ອັນບົດທ່ອງນີ້ເນາະ ບົດທ່ອງແຕ່ ປ.2 ທ້າວສົມບັດ ທ້າວສົມສຸກ ທ້າວສົມສຸກ ຫຼື ທ້າວສົມບັດ ທ້າວສົມບັດຢ່າລົ້ມ ຂ້ອຍຍ່າງຢູ່ຕີນ ຕີນກໍເລີຍຍຸບໆ ເຈັງຕາຍ ຕີນເຕັ້ນ ເປັນບົດທ່ອງຄົນໃຈເດ້ ເຮັດຫຍັງໂຄກໆ ເຄກໆ ອີກຈ້ະ ໄດ້ກັບປາກຢູ່ເນາະ ກໍຢາກລືມ ລົງມານີ້ນະພີ່ນ້ອງ ມັນເຢັນແດ່ ມັນວອຍໆ ຂ້ອຍຍັງນອນຫຼັບຕື່ນໜຶ່ງ ນີ້ໂຕດຽວຫັ້ນແຫຼະ ນີ້ ມັນຍັງ ພະຍາພອນເກັບເງິນແລ້ວກໍຖົມທີ່ແລ້ວ ມາເຮັດໝ່ອງພັກນອນຫຼິ້ນຕາກອາກາດ ບ້ານຕາກອາກາດເດ້ ຍາມແລ້ງບໍ່ ຂ້ອຍກໍຢາກເຮັດຢູ່ຂ້ອຍ ເນາະ ເຮັດບ້ານຕາກອາກາດ ຫຼັງເລັກໆ ຈັກຫ້ອງໜຶ່ງ ແລ້ວກໍມີໝ່ອງນັ່ງ ຫ້ອງນອນຫ້ອງໜຶ່ງ ເຮັດສູງປະມານພຽງແອວ ແມ່ນ ເຮັດກໍບໍ່ໃຊ້ງົບຫຼາຍດອກ ເຈົ້າຂອງເຮັດເອງ ແມ່ນ ເຮົາເຮັດໄປນຳ ມີແຕ່ຊື້ປູນຊື້ອັນນັ້ນແຫຼະ ພວກອັນນັ້ນ ບັນຍາກາດຢູ່ຖຽງນານ້ອຍພີ່ນ້ອງເອີຍ ກໍ່ແກ່ເຮົາກໍກໍ່ເອງ ສາບເອງ ໂອ້ຍ ເຮັດໄປແຕ່ລະມື້ ໂທຫາຊີກໍເບິ່ງດູ ມັນຢູ່ເຮັດຫຍັງ ແຕ່ວ່າມັນຄ່ຳ ມັນບໍ່ລົງມາດອກ ສະບາຍດີພີ່ນ້ອງ ສຸຜູ້ສຸຄົນ 3 ໂມງເລີຍໄດ໋ ໄວໆ ຈັ່ງ ເກັບມືໄວ້ປະເວດ ແມ່ ນັ້ນໆໆ ມັນຫັນເອງມັນໄດ້ ສະຫວັດດີຈ້າພີ່ນ້ອງ ຢູ່ສອງເຖົ້າຢູ່ເຮັດນາມື້ນີ້ ວ່າຊິໄປບ້ານນາງຊີ ແລ້ວກໍເລີຍແວະມາຫຼິ້ນ ແລ້ວກໍເລີຍໄດ້ມານີ້ພີ່ນ້ອງ ຊິໄປເອົາອັນໝາກມ່ວງບໍ່? ມັນຄ່ຳແລ້ວ ຊິໄປຂຶ້ນຢູ່ ໂອ້ຍ ຝົນຕົກເບິດມື້ເບິດເວັນ ອ້າວ ເປັນຫຍັງບັດນີ້ ເຊລຟີ ເຊລຟີອີກ ປອງ ເອົາກ້ອງກັບຂາກ້ອງໂຕນີ້ນະ ກູລະເບື່ອມັນເດ້ ຄັນຍາມບໍ່ໃຫ້ໂຟກັສກໍໂຟກັສດີໆ. ແຊບ ເອົາ ຍັງມາໃຫ້ກູ 20 ບາດ ມັນມີ 20 ບາດ ມັນຄືບໍ່ໃຫ້ກູຫຍັງ 20 ບາດ ບໍ່ແລ້ວ ກູບໍ່ຊິມີເງິນມີຄຳຄືມຶງ. ແມ່ນເບິດແລ້ວບໍ່? ເບິດແລ້ວ. ເວົ້າດີໆ. ເອົ້າ ນີ້ ມັນມີຊ່ຳນີ້ ເບິດເນື້ອເບິດໂຕນີ້. ກະກູບໍ່ມີອີ່ຫຼີເນາະ ນີ້ນະ ຕົວະມຶງເຮັດຫຍັງ? ເອີ ກູຮູ້ແລ້ວ ມາ. ເພື່ອນສາວ ເພື່ອນສາວຢ້ານບໍ່ມີເງິນກິນ ຊິດ່າກັນປານໃດກະໄປຖິ້ມກັນເນາະ. ໂອ້ຍ ກະມີແຕ່ອັນນີ້ລະ ສະໄໝແຕ່ໃໝ່ໆ ກະນາງແຫຼະໄປດຳນາກ່ອນໝູ່ກ່ອນພວກ ກ່ອນທີ່ນາງສີນາງພະລາໄປເນາະ. ມຶງຍັງຈຳໄດ້ຢູ່? ຈຳໄດ້. ເອີ ຕັ້ງແຕ່ອຳມາລາຖ່າຍຄລິບກັບເບົາໝີ. ເອີ ໃໝ່ໆເນາະ ໄປໂລກາກັນນະ. ຮູ້ຈັກນາງກະຕັ້ງແຕ່ສະໄໝອັນຂຶ້ນມາແຕ່ກຸງເທບໃໝ່ໆ ພີ່ນ້ອງ ຍັງເປັນກະເທີຍນ້ອຍຢູ່. ຂ້າເອົາບຸນນັ້ນ ສະຫຼອງຄົວເນາະ. ເອົາບຸນສະຫຼອງຄົວ ຈະເຫັນນາງ ຕະກີ້ນາງງາມໆ ຜົມຍາວ ພີ່ນ້ອງ. ນາງຕະກີ້ຍັງມີຄວາມຮູ້ສຶກວ່າ ຕອນນະ ນາງຍັງຜູ້ສາວນ້ອຍ ແຕ່ນາງກໍຜູ້ສາວໃຫຍ່ແຫຼະ. ເອີ ຍັງໝັ້ນໃສ່ ໝັ້ນໃສ່. ອີຫ່າເຖົ້ານີ້ມັນຄືຊະນີແທ້ ຄິດໃນໃຈເດ້. ເອົາ ກູຖາມຄວາມຮູ້ສຶກຕັ້ງແຕ່ແບບວ່າເຈີກູແລກໆເລີຍ ມຶງຄິດແບບໃດ? ວ່າ ເອົ້າ ອີຫ່າກະເທີຍນີ້ຄືຊະນີແທ້ ກູວ່າ. ມາງາມແທ້ວ່າ ຄືງາມແທ້. ເອີ ໂຕນ້ອຍໆ ບາງໆ ພີ່ນ້ອງ ຜົມຍາວໆ. ແຕ່ກະ ແຕ່ນາງຄືຊິບໍ່ຈື່ດອກ ໄປເບິ່ງໝໍລຳເລື່ອງບ້ານຕິ້ວ ຫຼືບ້ານຫຍັງນັ້ນແຫຼະ. ບ້ານຕິ້ວ ບ້ານຕິ້ວ. ບ້ານຕິ້ວ ຜູ້ຊາຍທີ່ກູ ເອີ ຜູ້ຊາຍທີ່ກູຈີບກັນ ຈີບກັນ ມຶງມາປາດໜ້າ. ເອີ ແລ້ວກໍໄດ້ເມືອ. ກູບໍ່ຮູ້ວ່າກູປາດ ເມືອລະຊູນະຢູ່ໜ້າຮ້ານຈົນເດິກ. ກູບໍ່ຮູ້ວ່າ ເອີ ກູບໍ່ຮູ້ວ່າກູປາດຜູ້ໃດ ແຕ່ວ່າຜູ້ຊາຍມາຫາສັນ. ຜູ້ຊາຍຜູ້ບ່າວກໍເຂົາບໍ່ໄດ້ຢ້ານເນາະ ກະເທີຍຕະກີ້ດອກ ປາດມ່ວນໆເດ້ ເມື່ອກ່ອນ. ເອີ ບໍ່ໄດ້ຢ້ານກະເທີຍ ມາຫຼິ້ນນຳ ມີແຕ່ຜູ້ໜ້າຕາດີຫຼໍ່ໆ. ຊຸມື້ນີ້ ເມື່ອກ່ອນກໍມີສາມນາງເນາະ ໃຝ່ຫາບໍ່ໄດ້ແລ້ວ ເຖົ້າ ເດັກນ້ອຍຊຸມື້ເຂົາກໍຫຼີກລ່ຽງ. ອີ່ຫຼີເດ້ ເມື່ອກ່ອນນະ ຊິວ່າຜູ້ຊາຍກໍຄືຈັ່ງເຂົາກໍບໍ່ໄດ້ຢ້ານຊຸກູໄດ໋. ບໍ່ໄດ້ຢ້ານ ເມື່ອກ່ອນນະມ່ວນ ຊຸມື້ນີ້ມັນຄົນລະເລື່ອງເລີຍ. ເມື່ອກ່ອນນະພີ່ນ້ອງ ຜູ້ຊາຍເຂົາມາຫຼິ້ນນຳກະເທີຍໄດ໋ ເນາະ ໄປຫຼິ້ນ ໄປຫຼິ້ນ ໄປສົ່ງ. ພວກນາງກໍຢູ່ສາມນາງ ຄືມີນ້ຳເນາະ ແລ້ວກໍຊິງ ແລ້ວກໍສັນເນາະ. ແຕ່ວ່າສັນນັ້ນລຸ້ນນ້ອງເຂົາຢູ່ ແຕ່ວ່າໄປນຳເຂົາຫັ້ນເດ້. ທີ່ວ່າລະໂຕເດັ່ນໃນກຸ່ມ ສັນພັດ ຕອນນັ້ນສັນພັດກັບ ພວກເທີຍັງອັນຫົວປອກຫົວໂປກຢູ່ດອກ ຍັງນ້ອຍ. ອີໜຶ່ງ ອີໜຶ່ງບັນນາຄຳນີ້ເດ້. ກູກໍຮູ້ ຍັງເປັນກະເທີຍນ້ອຍ 16 17 ປະມານນີ້ພີ່ນ້ອງ. ຍັງບໍ່ຮູ້ຈັກຈິກຜູ້ຊາຍຜູ້ເຊີຍດອກ ມີແຕ່ຜູ້ຊາຍກໍນຳຈີບນຳຫຍັງ. ຊິເຫັນອີ່ພໍ່ລາດແຕ່ປີຕຳກໍ່ເລີຍເນາະ ຊິເຫັນຢູ່ໃນກະນາງ ກະນາງເດ້ ຊິໄປ ເງິນມາເຮັດຜົມ ນາງພະລາມາທຳຜົມຢູ່ຮ້ານເສີມສວຍຢູ່ໃນບ້ານ. ອີກະເທີຍນ້ອຍໃສ່ເນາະ ອັນທີ່ນ້ອຍຫົວໂປກຫັ້ນເນາະວ່າ. ຕະກີ້ໜ້າມັນເຕັມຕະປະຫຼໍເນາະ ອີພະລາເນາະ. ມັນກໍໜ້າຮັກໄດ໋ ແຕ່ວ່າມັນ ຕອນນ້ອຍງາມ. ແລ້ວພະລາມັນໜ້າຮັກຢູ່ ແຕ່ນາງນີ້ແບບ ນາງກໍມາພໍ້ນາງພະລາຢູ່ອັນນາຫ້ອຍປັງແຫຼະພີ່ນ້ອງ ນາງມາທຳຮ້ານເສີມຜົມແລ້ວ ນາງນະເຂົ້າໄປເຮັດຜົມ ເຂົ້າໄປເສີມສວຍ. ພວກນາງນະກໍເປັນຜົມ ໂອ້ຍ ຍາວແລ້ວ ຜົມຍາວຮອດກົ້ນພີ້ແລ້ວ. ເມື່ອກ່ອນອັນບໍ່ກ້າ ບໍ່ມີໃຜກ້າອັນສະແດງນະຄະ ມີພວກສັນສາມນາງນີ້ແຫຼະຄ່ະ ສະແດງຄ່ະ ໂປກລົດ. ເມື່ອກ່ອນນີ້ເປັນແບບວ່າຜູ້ຊາຍແບບແອບເອົາມົງເອົາເມຍເນາະ ຫຼາຍເດີ ເມື່ອກ່ອນ. ເອີ ສະໄໝແຕ່ກີ້ເດ້ ສະໄໝແຕ່ກີ້ນັ້ນ ແບບວ່າບໍ່ກ້າເປີດເຜີຍຕົວເອງຫັ້ນເດ້. ບໍ່ກ້າເປີດເຜີຍ. ມີພວກສັນນະຄະ ຕອນແລກນັ້ນນ້ຳເດີ ເອີ ນ້ຳກ່ອນເນາະ ນ້ຳກ່ອນ ແລ້ວກໍມາອັນນາງທົ່ງບໍ ນາງຊື່ຫຍັງ ຊື່ທົ່ງນະ ນາງທົ່ງ. ນາງນັ້ນກໍງາມໆໄດ໋ ນາງຄືຜູ້ຍິງແຮງ ອັນນັ້ນກໍໄດ້. ຕໍ່ມາກໍສັນຄ່ະ ສັນເປີດຄ່ະ. ນາງຕາຍ ນາງກໍເປັນ HIV ຄົນໃນບ້ານນັ້ນເນາະ ຕາຍ. ແລ້ວກໍທີ່ລົງໄປກຸງເທບກໍຍ້ອນນາງນັ້ນແລ້ວ. ເອີ ພາກູລົງໄປ ຈົບ ມ.3 ພີ່ນ້ອງ ນາງລົງກຸງເທບ. ເອີ ພາລົງໄປເຮັດງານຢູ່ແຖວປາກຄອງຕະຫຼາດ ຮ້ານອາຫານໂຕ້ລຸງ. ເມື່ອກ່ອນກໍຊິມີພວກນາງນະຄະ ໄປກຸງເທບກະ ໄປຮອບແລກ 7 ປີພີ່ນ້ອງ ຂຶ້ນມາບ້ານ ຈັ່ງໄດ້ຂຶ້ນມາບ້ານຄັ້ງແລກ. ເອີ ແລ້ວກະບາດນີ້ກະ ມາເຮັດພາສປອດ ແລ້ວກໍຂຶ້ນໆລົງ ໆ. ມື້ຂຶ້ນມາຄັ້ງແລກບໍ່ ທີ່ວ່າມາເຈີກູຢູ່ນີ້? ເອີ ຄັ້ງແລກ. ບຸນນັ້ນ ທີ່ບຸນ ມີໝໍລຳເລື່ອງນາພອງຕິວ ນາພອງທ່ານແຫຼະ ພອງຕິວ. ຍັງຈື່ ອັນຜູ້ບ່າວລະກໍຈີບ ອັນນາງຍັງເດັກນ້ອຍນະພີ່ນ້ອງ ຜູ້ບ່າວລະກໍຕາມຈີບຍົວຍ່າຍຍົວຍ່າຍຢູ່. ກໍບໍ່ຈັກຫຍັງ ກໍບໍ່ໄດ້ຄິດຢາກ ໄດ້ຄິດຫຍັງໃດ ຍັງມັກມ່ວນມັກຫຍັງຢູ່ເດ້ພີ່ນ້ອງ. ເນາະ ຄັນແມ່ນຮູ້ຈັກກິນແຕ່ກີ້ເນາະ ບໍ່ໄດ້ຈັກ ບໍ່ໄດ້ ບໍ່ໄດ້ຮູ້ຈັກກິນ ຜູ້ຊາຍນັ້ນສະເໜີໃຫ້ກໍຍັງບໍ່ໄດ້ຮູ້ຈັກ. ມ່ວນໄປເລີຍ ມ່ວນ ຄົບໄດ້. ຊັ້ນລະລາກເອົາ ລາກເອົາ ກວກໄປກັນ ກວກໄປ ຊ່ວງນະ ສູພັດມີເງິນ ກໍບໍ່ໄດ້ມີແຫຼະປານໃດແຫຼະ ກໍທຳມະດາ ແຕ່ກໍ ເອີ ກໍບໍ່ໄດ້ໃຫ້ຜູ້ຊາຍນະ ກໍໄປນັ່ງກິນເຫຼົ້າກິນເບຍ ມີແຕ່ຜູ້ຊາຍລ້ຽງນະ ໄປນັ່ງກິນເບຍກັນ. ເອີ ເມື່ອກ່ອນຜູ້ຊາຍລ້ຽງນະ ຍັງບໍ່ເຄີຍອັນໄດ້ເສຍເງິນໃຫ້ຜູ້ຊາຍ ແຕ່ວ່າຄັນໃຫ້ກໍຄືໃຫ້ສ່ວນໂຕ ພວກຊິໃຫ້ນະ ມີສິງກັບນ້ຳ ນ້ຳກັບສິງ ໂດຍຊິມັກແບບວ່າ ມັກ ເອີ ຜູ້ຊາຍໜ້ອຍໆ ພໍໄດ້ຊື້ນັ້ນນີ້. ຊັ້ນບອກ ຄັນຊັ້ນບໍ່ໃຫ້ ກໍຊິໃຊ້ຄວາມງາມໂດຍຕົງໂລດຄ່ະ. ກະເທີຍລຸ້ນພີ່ ເວົ້າເຖິງກະເທີຍລຸ້ນພີ່ ພີ່ນ້ອງ ຢູ່ໃນບ້ານນາປາກ ເພິ່ນ ຕອນນີ້ເພິ່ນກໍໄດ້ຜົວເນາະ ໄດ້ຜົວແລ້ວ ໄດ້ຜົວອີກ ກໍເປີດຮ້ານຂາຍຂອງຊຳ ແລ້ວກໍເປີດຮ້ານເຮັດຜົມ ພີ່ນ້ອງ. ແລ້ວກໍອັນ ມາຊ່ວງອັນ ເຂົາເປີດອັນຄາຣາໂອເກະຢູ່ບ້ານອັນດົງຫັ້ນເດ້ ຈຸກູພາກັນໄປນະ ຜູ້ຊາຍລ້ຽງລາວນະ ອີນີ້ໄປຄູ່ຄືນ ໃຊ່ວ່າ ວ່າແຕ່ກິນເຂົ້າແລ້ວລະໄປແລ້ວ ຜູ້ຊາຍ ຜູ້ຊາຍນະກໍຄືຈັ່ງ ເອີ ວ່າແຕ່ເຫັນເຮົານະແໝ ວ່າກິນບໍ່ໄດ້ຈ່າຍເງິນຈັກມື້ ຈຸກູນະ ຈັ່ງວ່າໄປ. ບັດມາຊຸມື້ນີ້ພັດຄືບໍ່ຄືແຕ່ກີ້ເນາະ ເດັກນ້ອຍ ຊຸມື້ນີ້ອັນສັງຄົມຄ່ອນຂ້າງຊິຍອມຮັບແລ້ວ ເພິ່ນວ່າບໍ່ມ່ວນຄືເມື່ອກ່ອນ. ມຶງກໍລະເມີ ມຶງເຖົ້າແລ້ວອີນີ້. ເອີເນາະ ເອີ ເຖົ້າແລ້ວ ຖ້າພວກຍັງໄວລຸ້ນຍັງ ເຂົາກໍຍັງມ່ວນຄືກັນເນາະ. ເຂົາກໍມ່ວນ ເຮົາເຖົ້າແລ້ວ ເຂົາກໍມ່ວນຂອງເຂົາ ເຂົາກໍໄປໃນຮູບແບບໜຶ່ງອີກແລ້ວບັດນີ້ ບໍ່ຄືເຮົາໃດ ຄືເຮົາຍັງວ່າຢູ່ແຖວທົ່ງໄຮ່ທົ່ງນາ. ສົມມຸດເຮົາໄປງອກໄປງານກໍບໍ່ລອດຈອດແຈດແລ້ວກໍກັບເນາະ ບໍ່ໄດ້ມ່ວນເຕັມທີ່ຄືເມື່ອກ່ອນ. ເອີ ແຕ່ກ່ອນກໍຈັ່ງ ໄປບຸນໄປງານກໍບໍ່ເຄີຍວ່າຈະໄປຫາຈີບຜູ້ຊົງຜູ້ຊາຍເດ້ພີ່ນ້ອງ ໄປກໍໄປໃນກຸ່ມແລ້ວກໍກັບ. ບໍ່ໄດ້ມີດອກ ຊາວບ້ານເຮົາຊິໄປຫາແລ່ນໝອກແລ່ນໄມ້ແລ້ວໄດ້ກິນນະເນາະ. ໂອ້ ແຕ່ບໍ່ຮູ້ແລ້ວ ບໍ່ເຄີຍອອກຈາກງານ ເຂົ້າໄປໃນງານກໍຢູ່ໃນງານ. ສຸກູກໍຍ່າງ ປາກັນຍ່າງຫຼິ້ນຍ່າງຫຍັງກໍ ມັນກໍມີມາເດ້ ກໍບໍ່ໄດ້ ໂອ້ຍ ເວົ້າຊື່ໆ ຊິກິນຜູ້ຊາຍນັ້ນ ແຕ່ກີ້ນີ້ກູບໍ່ໄດ້ຍາກ ເອີ ແຕ່ບໍ່ຢາກຈ້ະ ວ່າເລື່ອງກິນຜູ້ຊາຍ ອີ່ຫຼີໄດ໋ ຂະໜາດຜົວເຂົາຍັງມານັ້ນກັບກູຢູ່ ບ້ານນ້ອຍປາງນັ້ນແຫຼະ ມື້ອັນ ພໍ່ໃຫຍ່ຫຍັງວະ ພໍ່ໃຫຍ່ບຸນມີ. ສ່ວນນ້ອຍຊິໄດ້ມີຫຍັງກັບຜູ້ຊາຍລາວ ສ່ວນນ້ອຍທີ່ສຸດ. ກູນະມີອັນອີ່ຫຍັງນະມີຢູ່ ແຕ່ວ່າບໍ່ໄດ້ຜົວເປັນຕົວເປັນຕົນ ຜົວຄົນລາວບໍ່ໄດ້ ເປັນຕົວເປັນຕົນ. ກູໄດ້ເຫລອ? ບໍ່ຮູ້ນຳມຶງແຫຼະເນາະ. ມຶງໄດ້ບໍ່ລະ? ໄມ່ ໄມ່ໄດ້ ໄດ້ແຕ່ຜົວຄົນໄທ. ຜົວຄົນໄທ ຈັກຜົວມຶງ ຜົວຄົນໄທ? ເບິ່ງ ໜຶ່ງບັກຕິກ ຄົນທີ່ກິນຢູ່ດ້ວຍກັນ ທີ່ຢູ່ດ້ວຍກັນເລີຍ ເປັນເດືອນໆ ເປັນປີໆ ນັບເປັນປີ ໜຶ່ງບັກຕິກ ສອງມາກັບບັກໃຫຍ່ ຈັງຫວັດຫຍັງ? ບັກຕິກນີ້ຄົນອັນສະແກ້ວ ສະແກ້ວ ໄດ້ກິນແລ້ວ ເອີ ບັກໃຫຍ່ ໃຫຍ່ ສາມ ເອີ ສອງ ບັກໃຫຍ່ ຢູ່ໃສ? ຢູ່ໄອ້ ອີ່ຫຍັງວ່າ ແມ່ສອດ ແມ່ສອດ ຈ້າ ໄດ້ກິນທຸກພາກຄ່ະ ບັກໃຫຍ່ແລ້ວ ແລ້ວກໍມາໃຜບັດນີ້ ບັກວັນ ຈຳຜົວເຂົາຈົນບໍ່ໄດ້ ຈັກຄົນ ສາມ ບັກວັນ ບັກວັນນີ້ຄົນອັນຂອນແກ່ນ ຂອນແກ່ນອີກແລ້ວ ແລ້ວກໍແມ່ໝາກໜຸ່ມ ຜົວ ສີ່ຜົວພຸ້ນ ກະ ເອົ້າ ກະກູງາມເນາະ ແຕ່ວ່າ ອີກະ ສາມຄົນນະທີ່ໄປຢູ່ກັນຄົນປີ 2 ປີ ມີບັກໜຸ່ມ ບັກໃຫຍ່ນັ້ນຢູ່ກັນປະມານ 3 ປີ ມີບັກໜຸ່ມນີ້ຢູ່ກັນດົນ ຢູ່ປະມານ 7 ປີ 7 ປີກັບ ນາງກະລ່າສຸດໝູ່ເລີຍ ກະຄົນ ຂອນແກ່ນ ຢູ່ນຳກັນຫຼາຍປີຢູ່ 4-5 ປີໄດ້ ແລ້ວກໍຫຼັງຈາກຫັ້ນກໍບໍ່ໄດ້ມີເລີຍ ໄມ່ໄດ້ເອົາໃຜເລີຍ ມີແຕ່ຄົບແບບໄມ່ໄດ້ຜູກມັດ ມີ ເຮົາເຮັດງານກາງຄືນ ເຮົາກໍບໍ່ໄດ້ໄປຫາເລີຍ ມັນຫາກມາເອງ ເນາະ ເຂົາມາຈີບມາແຕະເອງ ບໍ່ໄດ້ໄປຫາດອກ ມັນຫາກມາເອງເດ້ ເຄີຍ ພີ່ນ້ອງ ເຄີຍມີຜູ້ບ່າວນະຄອນພະນົມ ຈີບກັນຫຼາຍເດືອນຢູ່ນະ ຈີບກັນຫຼາຍເດືອນ ແລະເຈົ້າຂອງນະບໍ່ໄດ້ມັກເຂົາ ມັນລະມັກຕາມຕື້ຕາມຈີບຢູ່ແຕ່ລະມື້ນະ ຍັງບໍ່ເຄີຍມີຫຍັງກັນພ້ອມ ແລ້ວມັນ ແລ້ວກູລະບອກມັນລະ ກູບໍ່ໄດ້ຮັກເຈົ້າຫຍັງນີ້ແຫຼະ ປະຕິເສດມັນ ຊ່ວຍເລີກໄດ້ວ່າຊັ້ນເຖາະ ມັນກັບບ້ານ ເມືອບວດ ຈົນໜີບວດ ຜິດຫວັງຈາກກະເທີຍ ກະເທີຍບໍ່ເອົາ ຄືກັນກັບກູເນາະ ກະເທີຍບໍ່ມັກ ຈົນໄດ້ບວດພີ່ນ້ອງ ແລະມັນເມືອແລ້ວກະບວດ ແລ້ວກະສົງໄສມັນເລົ່າໃຫ້ແມ່ຫຍັງມັນຟັງແຫຼະ ແມ່ມັນໂທມາຫາກູ ຕອນຢູ່ບາງບອນ ວ່າຊິມາຫາຫຍັງ ວ່າຈຸເຮົາບໍ່ໄດ້ເປັນຫຍັງກັນວ່າ ເຮົາບໍ່ໄດ້ມາ ຍັງຈື່ໄດ້ພີ່ນ້ອງ ຍັງຈື່ໄດ້ ເພາະຫຍັງ ເພາະວ່າເຂົາມີຄວາມຊົງຈຳດີໆໃຫ້ເຮົາເດ້ ແລ້ວເຮົາກໍລືມ ລືມມັນຍາກ ເພາະຫຍັງ ມີຫຍັງແລ້ວເຂົາກໍມາໃຫ້ ພາໄປລ້ຽງເຂົ້າ ພາໄປກິນເຂົ້າ ພາໄປທ່ຽວນັ້ນທ່ຽວນີ້ເດ້ ນັ້ນແຫຼະ ກະເຈີຜູ້ມັກຕົວເອງ ພັດບໍ່ມັກ ແລ້ວມັນກໍຈື່ ມັນກໍຈື່ ຖືກຜູ້ເຂົາມັກແລ້ວບໍ່ມັກເຂົາ ບໍ່ຖືກ ແລ້ວບໍ່ມັກ ບໍ່ມັກ ຈັ່ງໃດກໍບໍ່ມັກ ຜູ້ຖືກຕົວເອງ ແມ້ແຕ່ນອນນຳເຂົາກໍຍັງເຮັດໃຈຍາກ ທຳໃຈຍາກ ທຳໄມ່ໄດ້ ປະມານນີ້ ຈະວ່າເດີ ກະເທີຍກັນນະເວີຍ ຄັນບໍ່ມັກກໍບໍ່ ຄັນໃຈບໍ່ມັກ ມັນກໍເຮັດບໍ່ໄດ້ເວີຍ ເຮັດບໍ່ໄດ້ ເຫັນວ່າກະເທີຍ ກະເທີຍກໍເລືອກນະຄະ ສະໄໝຕອນນັ້ນນະ ດຽວນີ້ເດ້ ບໍ່ວ່າຕອນໃດຄືກັນເວີຍ ຖ້າເຮົາບໍ່ມີໃຈ ມັນເຮັດບໍ່ລົງໃດ ເຮັດບໍ່ໄດ້ເນາະ ກໍແມ່ນ ເຮັດບໍ່ໄດ້ ໄມ່ອະ ມັນຝືນຕິ ກໍເລີຍເຂົ້າໃຈນະ ເຂົ້າໃຈ ເຂົ້າໃຈ ເຂົ້າໃຈຄົນບາງຄົນ ແບບວ່າ ຖ້າເຮົາໄມ່ມີໃຈ ຖ້າອັນນີ້ມັນໄມ່ສາມາດຈະເຊື່ອມໂຍງ ໄມ່ສາມາດຈະມີຄວາມຮູ້ສຶກດີໃຫ້ແກ່ກັນນະ ນະ ວ່າບໍ່ ເຂົ້າໃຈ ເອົາ ເວລາ ເພາະສະນັ້ນກໍຈະໄມ່ຝືນໃຜ ເວລາມຶງໄປເດີນອັນພົມດຳເດ້ ຈະມຶງບໍ່ມີໃຈ ມຶງຄືນອນໄດ້ຈ້ະ ເງິນ ໂອ້ ເງິນ ເງິນ ທ່ອງໃນໃຈ ເງິນ ເງິນ ເຮົາມາຫາເງິນ ອັນນັ້ນເປັນອາຊີບເດ້ ແບບເຮົາມາຫາເງິນ ໄດ້ເບິດບໍ່ ວ່າຊັ້ນ ແຕ່ວ່າຜູ້ຊາຍມາຈົມມາຈີບເຮົານີ້ ຖ້າເຮົາບໍ່ມັກກໍບໍ່ກ້າຊິມີຫຍັງນຳ ບໍ່ຢາກ ໂອເຄຄ່ະພີ່ນ້ອງຄ່ະ ອັນນີ້ກໍ ເອົາໄວ້ວ່າ ຊິຟ້າວຊິລາຍຫຍັງກໍເບື່ອແລ້ວ ອັນນີ້ເວົ້າເລື່ອງເກົ່າທີ່ ເວົ້າເລື່ອງເກົ່າ ຄວາມຫຼັງອັນນີ້ຍາວໂພດ ຄັນຊິເວົ້ານະ ໂອ້ຍ ຄັນນັ່ງເວົ້າເນາະ ແຕ່ຄາວອັນໄປຢູ່ບ້ານກັບນາງອຳມາລາຕະກີ້ ຕະກີ້ฉัນໄປນອນຢູ່ພຸ້ນນະຄະ ບໍ່ທັນໄດ້ມີຊ່ອງເນາະ ໄປນອນໄປຫຼິ້ນອັນຢູ່ເຮືອນ ຕະກີ້ອັນສາວລອຍກໍໄປຮຽນເນາະ ແມ່ນ ສາວລອຍໄປຮຽນ ໄປຢູ່ໃນເຮືອນ ຢູ່ໃນເຮືອນສາວລອຍທີ່ເຮັດໃນບ້ານເດ້ພີ່ນ້ອງ ເມື່ອກ່ອນກໍໄປ ໄປສິງຢູ່ຫັ້ນລະ ໄປຢູ່ໃນຫັ້ນ ອົນອົວກັນຢູ່ໃນຫັ້ນ ຜູ້ຊາຍກໍມາເຕັມຍາມກາງຄືນ ແມ່ນ ແລ້ວກໍ ກໍຈະມ່ວນ ຫຼັງຈາກອີແນນເມືອແລ້ວກໍໄດ້ເປີດຮ້ານເສີມສວຍທີຫຼັງເລີຍເນາະ ເປີດທີຫຼັງ ຕອນນັ້ນຍັງບໍ່ໄດ້ເປີດ ອີແນນມາແຕ່ກຸງເທບນະ ມີເພື່ອນມາແຕ່ປາກເຊມາຢູ່ນຳ ເພື່ອນແຕ່ປາກເຊນະ ນາງກະເທີຍມາຢູ່ນຳ ກໍ ໂອ້ ຢູ່ນານເໝືອນກັນນະ ເປັນເດືອນບໍ່ ເປັນເດືອນເນາະ ເຮົາກໍບໍ່ອົນອົວກັນຫັ້ນແຕ່ລະມື້ນະ ฉัນກໍເປີດຮ້ານໃນຊ່ວງນັ້ນ ฉัນກໍເປີດຮ້ານ ນາງກໍເປີດຮ້ານ ແລ້ວກໍມາຫຼັງໆ ແລ້ວກໍນາງກໍເປີດຮ້ານເສີມສວຍ ນາງກໍເປີດຄືກັນພີ່ນ້ອງ ฉัນເປີດກ່ອນເທີອີກ ແມ່ນ ນາງນະເປີດ ບັດฉัນຢາກເປີດຢູ່ນີ້ ฉัນຈະຂຶ້ນໄປເປີດສະຫວັນເດ້ ແມ່ນໆ ຂຶ້ນໄປເປີດຢູ່ສະຫວັນກໍເຮັດດີໆໄດ໋ ບໍ່ແມ່ນບໍ່ດີໄດ໋ ມັນຫາກເຮົາເຮັດຜູ້ດຽວລະເມື່ອຍ ມັນບໍ່ໄຫວ ແບບວ່າ ແລ້ວກໍຜູ້ຊາຍມາຫາ ໂອ້ ຜູ້ຊາຍມາຫຼາຍ ເກັບເງິນບໍ່ໄດ້ ໂອ້ ກູ ມັນກໍບໍ່ໄດ້ແບບວ່າ ເຮົາແບບວ່າ ເຮົາກໍກິນນັ້ນເດ້ ບໍ່ໄດ້ແບບວ່າໄປຊື້ລ້ຽງເຂົາແບບ ເຮົາກໍບໍ່ໄດ້ວ່າມານັ່ງເປເຂົາ ກິນຢູ່ນຳກັນ ແລ້ວເຮົາກໍມີການໃຊ້ຈ່າຍເພີ່ມ ຫຍັງປະມານນີ້ ແຄ່ນັ້ນແຫຼະ ກິນແບບວ່າ ບັດນີ້ ເຈົ້າພັດ ອັນຄົນຫຼາຍພັດລູກຄ້າມັນພັດບໍ່ຢາກເຂົ້າມາໄດ໋ ບາງເທື່ອຍາມກາງເວັນມັນກໍມາ ຜູ້ຊາຍນະ ມຶງຫຸນວັນໆ ຈະອີຫຍັງ ມັນແບບ ມັນຄ້າຍໆແບບມົ້ວສຸມ ຫຍັງປະມານນັ້ນ ກູວ່າຍາມກາງເວັນລະຢ່າມາ ກູວ່າຍາມກາງເວັນ ລູກຄ້າ ກູຍັງຈື່ຢູ່ເດ້ ກູຕອນໄປຢູ່ກັບມຶງນະກະ ໂອ້ຍ ອີອັນນີ້ມັນເປີດຮ້ານແນວໃດນໍວະ ມື້ເຮັດມື້ບໍ່ເຮັດ ແລ້ວແຕ່ອາລົມຢາກລຸກ ນອນກໍນອນ ບາງເທື່ອຜູ້ຊາຍມັນມາແບບກວນເຮົາ ແລ້ວແບບເຮົາກໍບໍ່ໄດ້ເດ້ ກໍດ່າ ພວກມັນກໍດ່າກັນ ແລ້ວກໍມັນກໍມາ ບາງເທື່ອມັນຢາກມາ ມັນກໍມາ ບຸກໆໆ ໂອ້ຍ ກູລະຄົນຫ່ວຍ. ແລ້ວກໍຍາມຄືນ ແລ້ວກໍພວກນາງ ກຸ່ມນາງກະເທີຍ ແລ້ວກໍມາຫຼິ້ນຫັ້ນ ຕຶມໆເນາະ ວຸ່ນໆຢູ່ຫັ້ນ. ກະເທີຍກໍແບບນີ້ ໂອ້ຍ ປ່ຽນໃໝ່ແລ້ວວ່າ. ຍ້າຍບໍ່ຫັ້ນ ຍ້າຍ ຍ້າຍຄ່ະ ຍ້າຍໜີ ຍ້າຍໜີກໍຊິໄປໃສເນາະ ມາຢູ່ໃນສະຫວັນ. ນາງກໍເຄີຍ ນາງເຄີຍໄປວ່າຊິໄປອັນຮ່ວມງານນຳກັນແຫຼະພີ່ນ້ອງ ໄປເຮັດງານນຳກັນແລ້ວ ແລ້ວກໍລ່າສຸດກໍໄດ້ໄປເຮັດອັນ ໄດ້ໄປຢູ່ຮ້ານນາງເປີ້ນເນາະ. ຕອນນີ້ນາງເປີ້ນກໍຢູ່ວຽງຈັນພີ່ນ້ອງ ນາງກໍເປີດຮ້ານເສີມສວຍຢູ່ພຸ້ນ. ໄປຊ່ອຍນາງຫັ້ນແຫຼະ ແຕ່ວ່າບໍ່ຮູ້ວ່ານາງຊິກັບລົງມາຫຼືບໍ່. ນາງບໍ່ລົງມາແລ້ວ ນາງຢູ່ວຽງແລ້ວ. ບ້ານກໍສອງສາມຊັ້ນພຸ້ນໃດ ບ້ານນາງເປີ້ນຢູ່ພຸ້ນນະ. ເອີ ບ້ານເອື້ອຍນະ. ເຮືອນນາງສອງສາມຊັ້ນພຸ້ນ. ແລ້ວນາງໄປເປີດຮ້ານອີກໝ່ອງໜຶ່ງ ນາງໄປເຊົ່າ. ເທີໄດ້ໄປ ເຮືອນນາງກໍມີ ລົດຄົນລະຄັນ ສາມຄັນໃນເຮືອນນາງນະ ລົດສ່ວນໂຕ. ກໍໄປຢູ່ເບິດພຸ້ນເບິດແລ້ວ ແມ່ກໍໄປຢູ່ ນ້ອງຢູ່ພຸ້ນເບິດ ກອງເອເລັດ ອ້າຍກໍຍັງບໍ່ທັນມີເມຍ. ນ້ອງ ນີ້ນ້ອງ ນິໄສເຂົາດີເນາະ ອີນີ້ ຢ່າງເຫັນເຮົາໄປນີ້ ໂອ້ຍ ໂອ້ຍ ແມ່ລາວຄົນນັ້ນໃດ. ເອີ ນີ້ຢ່າງພີ່ນ້ອງເຂົາຈະນະ ພີ່ນ້ອງຢູ່ວຽງຈັນນະ ນາງໄປນະ ໂອ້ຍ ຕ້ອນຮັບດີ ນູ່ນນີ້ນັ້ນ ເທກແຄດີດີ. ແຕ່ເອື້ອຍນະ ແມ່ລາວດີ. ຊັ້ນນັ້ນຢູ່ສະຫວັນ ຊັ້ນກໍໄປມາຫາສູ່ກັນ. ພີ່ນ້ອງເຂົາເຈົ້າດີ ຕ້ອນຮັບເຮົາດີ ດີ. ຊັ້ນໄປຢູ່ນຳເພິ່ນວ່າແຕ່ຊັ້ນໄປ ຍັງຄິດຮອດນາງຢູ່ເດ້ ຕອນນາງໄປວຽງນີ້ພີ່ນ້ອງ ນາງກໍຍັງດີທີ່ມີໝູ່ ແລ້ວກໍໄປຢູ່ກັບໝູ່ແລ້ວ ກັບເພື່ອນ. ນາງບໍ່ໄດ້ເອົາປຽບໝູ່ເດີ ນາງເປີ້ນນະ. ແມ່ນ ນາງບໍ່ໄດ້ເອົາປຽບເດ້ ໄປກິນໄປຫຍັງກໍ ເຮີ້ຍ ເຮົາຫານກັນ ຫານກັນ ບໍ່ ຂ້ອຍຊິຈ່າຍເອງ ຈ່າຍເອງ ບໍ່ນີ້. ແຕ່ວ່າຮອບໜ້ານາງກໍເປັນຄົນຈ່າຍປະມານນີ້ ເທີຈ່າຍແລ້ວ ຫຍັງປະມານນີ້. ນາງເປັນຄົນທີ່ໄມ່ເອົາປຽບຄົນ ຍອມຮັບ. ໄປນີ້ບາງເທື່ອເຮົາຈ່າຍເອງ ຈ່າຍ ກູ ເຮົາຈ່າຍນີ້ ບັດມື້ໜ້ານາງກໍຊິຊິງຈັດໜ້າເຮົາຈ່າຍກ່ອນໂລດໃດ ບອກວ່າເທີບໍ່ຕ້ອງຈ່າຍ ອັນເທີຢູ່ ອັນລູກເຕົ້າເທີກໍນັ້ນ. ເພື່ອນທີ່ອຳມາລາໄປວຽງແຫຼະພີ່ນ້ອງ ທີ່ນາງພາຖ່າຍຄລິບ ທີ່ໝູ່ທີ່ຊັ້ນຄົບຢູ່ໃນສະຫວັນນະ ມີແຕ່ເປີ້ນກັບນາງຕຸ້ມ ສອງຄົນເທົ່ານັ້ນຢູ່ໃນສະຫວັນທີ່ວ່າຄົບໄດ້ ນອກນັ້ນມີແຕ່ໝູ່ກິນ ກໍຄືວ່າແຫຼະເນາະ ເຂົາເຈົ້າກໍ ເຮົາກໍບໍ່ໄດ້ນັ້ນກັບເຂົາເນາະ. ເພິ່ນກິນຫາງ່າຍ ເພິ່ນຕາຍຫາຍາກວ່າ. ໂອເຄ ແລ້ວກໍພີ່ນ້ອງ ມື້ໜ້າຈະຄ່ອຍມາເວົ້າໃໝ່ຄ່ະ ເລື່ອງຄວາມຫຼັງນີ້ຫຼາຍໂພດ ເວົ້າບໍ່ຈົບ ເວົ້າບໍ່ຈົບບໍ່ສິ້ນຄ່ະ. ໄປແລ້ວຈ້າ ຂອບຄຸນນະຄະທີ່ເຂົ້າມາເບິ່ງມາຊົມນະຄະ ຂອບຄຸນທີ່ໄມ່ຂ້າມໂຄສະນານະຈ້າ. ວັນນີ້ມາໃນຜົມລຸກໃໝ່ນະຈ້າ ຄືຢູ່ ແກ້ມແດງອົງໆຢູ່. ເອົາ ຜູ້ສາວສ່ຳນ້ອຍເນາະ ຜູ້ຄົນລະສີເລີຍໜ້າຈໍນະ. ອ້າວ ມັນກໍຊິ ມຶງຄືວ່າຂາວໆແຫຼະ. ອ້າວ ກໍກູຂາວຢູ່ແລ້ວ. ຈິງໆນາງກໍຂາວກວ່າອຳມາລານິດໜຶ່ງ. ຕະກີ້ອັນກະໂຕກະໂຕກໍຄືຈັ່ງເຕັມອອກນອກ ບໍ່ໄດ້ມີເສັ້ນເລີຍເນາະ ເຮີ້ຍ ຕະກີ້. ດຽວນີ້ຈັກມັນມາແຕ່ໃສ. ໂອ້ຍ ຕະກີ້ເຮົາຢູ່ກຸງເທບນະພີ່ນ້ອງເອີຍ ກິນພວກອັນວິຕາມົງວິຕາມິນ ອາຫານເສີມນະ ທຸກຢ່າງ ຢາຄຸມເນາະ ບໍ່ໄດ້ມີເສັ້ນ ບໍ່ໄດ້ມີກ້າມ ບໍ່ໄດ້ມີຂົນ.